ສະບາຍດີພີ່ນ້ອງປ້ອງປາຍໝົດສູ່ໝ່ອງສູ່ບ່ອນ. ຕອນນີ້ບ່າວກິນນ້ອຍເຊັກອິນຢູ່ທີ່ບ້ານລາດ ເມືອງສຸຂຸມາ ແຂວງຈຳປາສັກ ລາວໃຕ້ເດີພີ່ນ້ອງເດີ. ເອົາ ຄລິບນີ້ບ່າວກິນນ້ອຍຈະນຳພາພີ່ພານ້ອງມາທຳຄວາມຮູ້ຈັກກັບໂຮງງານຜະລິດເຫຼົ້າຂາວແບບພື້ນບ້ານພີ່ນ້ອງ. ໂອ້ຍ ລົດຊາດນີ້ສຸດຍອດເລີຍແຫຼະ ເຫຼົ້າຂາວ ເຫຼົ້າຂາວ. ຈະພາມາເບິ່ງວິທີການ ຂະບວນການຕົ້ມເຫຼົ້າຂາວ. ຖ້າຜູ້ໃດໄດ້ລອງໄດ້ຊິມແລ້ວ ໂອ້ຍ ພີ່ນ້ອງເອີຍ ໂລກນີ້ມີແຕ່ຄວາມສຸກຄວາມຈະເລີນ ສະຫວັນໂລດແລ້ວ. ໄປໆ ຈະຕາມມາພີ່ນ້ອງ ມາ ມາ ມາ. ນີ້ພີ່ນ້ອງເອີຍ ຄອບຄົວເຂົາເຈົ້າເຮັດໂຮງງານເນາະ ໂຮງງານຜະລິດເຫຼົ້າ ເຫຼົ້າຂາວແບບພື້ນບ້ານພີ່ນ້ອງເອີຍ. ຕົ້ມເຫຼົ້າຂາວຫັ້ນນາ ຕົ້ມເຫຼົ້າ ຕົ້ມເຫຼົ້າ. ໂອ້ຍ ເດ້ພີ່ນ້ອງເອີຍ ແຖມ ແຖມ ແຖມ. ໂອ້ຍ ເຈົ້າຂອງຜູ້ນັ່ງເກີບຢູ່ພີ່ນ້ອງເອີຍ ນັ່ງ ແມ່ເຖົ້າແດງແງ່ກົ້ນແມ່ເຖົ້າດຳ ແມ່ເຖົ້າດຳເສຍໃຈນ້ຳຕາໄຫຼລິນໆ. ນີ້ແຫຼະພີ່ນ້ອງເອີຍ ສະເຫຼີຍວ່າຄືຄຳຖ້ວຍ ຄືວ່າຂະບວນການຕົ້ມເຫຼົ້າຂາວ ສຸດຍອດເລີຍນີ້. ໂອ້ ເຈົ້າຂອງເພິ່ນ ໂອ້ ສະບາຍດີ ສະບາຍດີ. ສະບາຍດີ ວ່າກິນໜ້ອຍ. ໂອ້ ມື້ນີ້ກິນໜ້ອຍມາຢ້ຽມຢາມມື້ນີ້ພີ່ນ້ອງ. ນັ້ນ ພີ່ນ້ອງເອີຍ ທາງຂາວມາຕົ້ມເຫຼົ້າ ເພິ່ນຢາກໄປຮຽນນຳບໍ່ ຫຼືຈັ່ງໃດເດ້. ເພິ່ນກໍຮູ້ວ່າກິນໜ້ອຍເສີຍເດ້ນີ້ ວ່າກິນໜ້ອຍ ຜູ້ເຫັນວ່າກິນໜ້ອຍໂຕຈິງມື້ນີ້ພີ່ນ້ອງ. ເປັນຈັ່ງໃດ ຫຼໍ່ຢູ່ບໍ່ວ່າກິນໜ້ອຍ? ຫຼໍ່ຢູ່ ວ່າກິນໜ້ອຍ ຫຼໍ່ດີຢູ່ ສຽງດີຢູ່. ໂອ້ ຂອບໃຈຫຼາຍໆເດີ ຂອບໃຈເດີ. ໂອ້ ສະບາຍດີ. ອ້າຍຊື່ຈັ່ງໃດເດ້ນີ້? ໂອ້ຍ ຊື່ຫຼ້າຄືເກົ່າ. ໂອ້ ຊື່ຫຼ້າ ຊື່ຫຼ້າ ພີ່ນ້ອງເອີຍ ເພິ່ນຢູ່ ຊື່ຫຼ້າ ຢູ່ບ້ານລາດ ເມືອງສຸຂຸມາ ແຂວງຈຳປາສັກ ສປປ ລາວໃຕ້ເດີພີ່ນ້ອງເດີ. ຂະບວນການຕົ້ມເຫຼົ້າຂອງເພິ່ນເນາະ. ເອົາ ບ່າວກິນນ້ອຍຊິມານັ່ງສຳພາດເພິ່ນພີ່ນ້ອງເອີຍ ຈະຈິໂຈ້ຍກັນເນາະ ພໍຫອມປາກຫອມຄໍພີ່ນ້ອງເອີຍ. ສ່ວນກ່ອນອື່ນກໍໃຫ້ເພິ່ນເອົາເຫຼົ້າຂາວມາຊີມກ່ອນໄດ໋ເນາະ. ນຳສູ່ພີ່ສູ່ນ້ອງເຂົ້າສູ່ການສຳພາດຄອບຄົວເພິ່ນຕົ້ມເຫຼົ້າພີ່ນ້ອງເອີຍ ຕົ້ມເຫຼົ້າຂາວ ເຫຼົ້າລາວພື້ນບ້ານເຮົາພີ່ນ້ອງເອີຍ ທີ່ມີສູດເປັນເອກະລັກ ທີ່ບໍ່ມີໃຜຄື ແລະ ບໍ່ຄືໃຜ ສຸດຍອດເລີຍພີ່ນ້ອງເອີຍ. ຕົ້ມຈາກສີມືແຮງງານເຮົາແທ້ໆນີ້ ດັງດ້ວຍຟືນດ້ວຍໄຟນີ້ ຜ່ານການຂະບວນການຂອງຜະລິດຄິດແຕ່ງຂອງພື້ນບ້ານໃນທ້ອງຖິ່ນເຮົາຊົນນະບົດ ແຕ່ສູດດັ້ງເດີມພີ່ນ້ອງເນາະ. ເອົາ ຊິມາສຳພາດຄອບຄົວເພິ່ນ ຊິມາສຳພາດເຈົ້າຂອງເພິ່ນເດ້ພີ່ນ້ອງເອີຍ. ເຈົ້າຂອງເພິ່ນນີ້ກໍຊື່ຫຼ້າເນາະ ໂອ້ ຫຼ້າຕົ້ມເຫຼົ້າພີ່ນ້ອງເອີຍ ສຸດຍອດເລີຍ. ແຕ່ທັງນີ້ທັງນັ້ນ ກະລອງຊີມກ່ອນ ເອົາເຫັນເບິ່ງ ລອງເຫັນ ລອງເຫຼົ້າຂາວກ່ອນໄດ໋ພີ່ນ້ອງ. ເຈົ້າຂອງກ່ອນເດີ ເຈົ້າຂອງສະເໜີກ່ອນ. ພີ່ນ້ອງ ພີ່ນ້ອງ ມາຊີມເຫຼົ້າຂາວພີ່ນ້ອງ. ນີ້ໆໆ ເຫຼົ້າຂາວແຫຼະພີ່ນ້ອງເອີຍ ເຫຼົ້າຂາວ ເຫຼົ້າຂາວ ຂອງແທ້ຂອງຈິງພີ່ນ້ອງເອີຍ. ມາລອງຊີມ ມາແວ່ມາຢາມໄດ້ເດີ ຊີມໄດ້ພີ່ນ້ອງ ມາຮ້ານເຮົານີ້ແຫຼະ. ເອົາກ່ອນຈັກໜ້ອຍ ເອົາເບິ່ງ ເອົາເບິ່ງ ເອົາ ເອົາ ເຫຼົ້າຂາວ ເຫຼົ້າລາວ ຜະລິດ ຄັກໆໆ ຫຼາຍພີ່ນ້ອງ ສຸດຍອດພີ່ນ້ອງເອີຍ. ນີ້ໆໆ ໃສຕິ່ງເລັງເລີຍ ວ້າຍ ຈ້ຳຈຸນຳເນາະພີ່ນ້ອງເນາະ. ໂອ້ຍ ກ້ອຍລະ ກ້ອຍນະ ຈ້ຳຈຸ ຕັບຫວານເປັນຊັ້ນນາ. ຄັນອ້າແລ້ວມັນສຸດຍອດແລ້ວແຫຼະພີ່ນ້ອງເອີຍ. ວ້າຍ ມາຄັກແທ້. ຊິສຳພາດເບິ່ງຂະບວນການກ່ອນຈະເປັນເຫຼົ້າ ເລີ່ມຕົ້ນທຳອິດນີ້ແມ່ນເຮັດແບບໃດຈັ່ງໃດ? ເລີ່ມຕົ້ນທຳອິດກໍໝາເຂົ້າກ່ອນ ແລ້ວຕອນທີໜຶ່ງໝາເຂົ້າໜຶ້ງກ່ອນພີ່ນ້ອງ. ເຂົ້ານີ້ ເຂົ້າເປັນເຂົ້າໜຽວເນາະ ເຂົ້າໜຽວ. ໂອ້ ເຂົ້າໜຽວ ເຂົ້າໜຽວໄວ້ແລ້ວ ໝາເຂົ້າໜຽວ ມາໃສ່ ມາໜຶ້ງແລ້ວກໍມາໃສ່ ໝັກໄວ້ປະມານເຄິ່ງເດືອນ ມັນຈະໄດ້ຕົ້ມໄດ້ບັດນີ້ພີ່ນ້ອງ. ໂອ້ ຂະບວນ ເວລາຍາວນານພີ່ນ້ອງ ໃຊ້ຂະບວນການ ມັນແມ່ນ ຈະແມ່ນຜະລິດຫຼັກໆນີ້ແມ່ນເຂົ້າໜຽວພີ່ນ້ອງເອີຍ. ເຂົ້າໜຽວ ເຂົ້າໜຽວນີ້ຊື້ເຂົາເຈົ້າບໍ່ ຫຼືວ່າຜະລິດໃນນາເອງ? ຊື້ເຂົາ ເຂົາ ເຂົາແດ່. ໂອ້ ສ່ວນໜຶ່ງກໍຊື້ເຂົາ ສ່ວນໜຶ່ງກໍເປັນຂອງເຮົາພີ່ນ້ອງເອີຍ. ທີ່ວ່າເຮົາມາຜະລິດເຂົ້າເອງເຮົາແດ່ ແລ້ວກໍຊື້ຂອງຊຸມອື່ນແດ່ມາປະສົມໃສ່ກັນ ມາສົມທົບໃສ່ກັນ. ນອກຈາກຫັ້ນກໍຈະເປັນແປ້ງ ແປ້ງຫົວເຊື້ອເຫຼົ້າເນາະ. ຫົວເຊື້ອເຫຼົ້ານີ້ ແປ້ງນີ້ຊື້ເຂົາ ຫຼືວ່າຜະລິດເອງອີກ? ຊື້ເຂົາ. ໂອ້ ແປ້ງຊື້ເອົາພີ່ນ້ອງ ແປ້ງຊື້ແຊງເຮົາ ແປ້ງຊື້ເອົາ 100%. ແຕ່ວ່າທີເດັດ ແປ້ງບ່າວກິນນ້ອຍສືບລາວຄາວເລື່ອງ ທີ່ມາຂອງແປ້ງຜະລິດເຫຼົ້ານັ້ນແມ່ນແປ້ງທີ່ໄດ້ຮັບການຢັ້ງຢືນໜຶ່ງເມືອງໜຶ່ງຜະລິດຕະພັນ ຫຼືວ່າ ອດ ແຫ່ງຊາດນັ້ນເອງ ວັນລິບສະຕິກ ວັນໂປຣດັກ ພີ່ນ້ອງເອີຍເນາະ. ແປ້ງຮັບປະກັນຄຸນນະພາບ ເພິ່ນໄດ້ຊື້ແປ້ງດັ່ງກ່າວຫັ້ນມາຕົ້ມເອງ ມາເຮັດເອງ ໂດຍຜ່ານການທີ່ວ່າເຂົ້າຂອງເພິ່ນເອງ ແລ້ວກໍຈຳນວນໜຶ່ງກໍຊື້ຂອງຜູ້ອື່ນມາສົມທົບໃສ່ກັນ ຜ່ານການຂະບວນການໝັກ ເປັນຈັ່ງຊັ້ນຈັ່ງຊີ້ ແລ້ວຈັ່ງມາເປັນເຫຼົ້າເນາະພີ່ນ້ອງເນາະ. ສະນັ້ນແລ້ວ ຕົ້ມໃນເທື່ອໜຶ່ງນີ້ສອງໝໍ້ ໝໍ້ໜຶ່ງນີ້ໄດ້ຈັກລິດ? ໝໍ້ໜຶ່ງກໍ 16 16 ລິດ. ຫໍ່ໜຶ່ງ 16 ລິດ. ໃສ່ສອງຖັງເນາະ. ຫໍ່ໜຶ່ງ 16 ລິດ ອັນນັ້ນກໍ 16 ລິດ. ມື້ນີ້ຕົ້ມຈັກໝໍ້ມື້ນີ້? ມື້ນີ້ຫວາ? ຄາດວ່າຈັກໝໍ້ມື້ນີ້? ຫຼາຍໝໍ້ຢູ່ ສາມສີ່ໝໍ້ແລ້ວ. ໂອ້ ປະມານສີ່ໝໍ້ພີ່ນ້ອງ. ມື້ນີ້ເອົາສີ່ໝໍ້ ສີ່ໝໍ້ແລ້ວເຮົາຂາຍລະ ເປັນເງິນເຮົາຈະຕີອອກມາຈັ່ງໃດ? ໝໍ້ລະ ຫຼືວ່າໄດ້ເປັນການແບບໃດ ເປັນລິດແບບໃດນີ້? ການແລ້ວ. ໄດ້ເປັນການເນາະ. ເປັນການເລີຍ. ການລະ ການໜຶ່ງນີ້ປະມານເງິນຈັກແສນກີບ? 500,000 ກີບ. ໂອ້ ພີ່ນ້ອງເອີຍ ການໜຶ່ງ ແພງປານໃດ? ການໜຶ່ງ 500,000 ກີບ ການໜຶ່ງມີ 30 ລິດເນາະ. 30 ລິດ. ການໜຶ່ງ 30 ລິດ 28 ຫາ 30. 30. 28 30 ເນາະພີ່ນ້ອງເນາະ. ສຸດຍອດເລີຍ. ໂອ້ ພີ່ນ້ອງເອີຍ ຖ້າຜູ້ໃດຢາກລອງ ຢາກຊິມ ຢາກເອົາໄປຈຳໜ່າຍ ຢາກໄປຊື້ໄປຂາຍຕໍ່ ກໍຕິດຕໍ່ເພິ່ນມາໄດ້ເດີພີ່ນ້ອງເດີ. ເຖົ້າຫຼ້າຢູ່ບ້ານຫຼ້າ ເມືອງສຸຂຸມາ ແຂວງຈຳປາສັກ ສປປ ລາວໃຕ້. ເບີເພິ່ນໂຊຂຶ້ນໜ້າຈໍເດີພີ່ນ້ອງເດີ. ຕິດຕໍ່ເພິ່ນວ່າ ໂອ້ ຢາກຊິມເຫຼົ້າເດ້ ຢາກເອົາໄປຈຳໜ່າຍ ຢາກເອົາໄປ ຫຼືວ່າຊື້ໜ້ອຍກໍຂາຍ ຊື້ຫຼາຍກໍຕື່ມເດີພີ່ນ້ອງເດີ. ເອົາ ໂທເຂົ້າມາກັນໄດ້ເດີ ຕິດຕໍ່ເຂົ້າມາກັນໄດ້. ອັນນີ້ກໍເປັນວິຖີຊີວິດໃນທ້ອງຖິ່ນຊົນນະບົດເຮົາ ທີ່ວ່າພາຍຫຼັງເຂົ້ານາປາແລ້ວ ເຮົາກໍຈະໄດ້ເອົາເຂົ້າດັ່ງກ່າວມາປະຍຸກປຸງແຕ່ງ ມາປະດິດຄິດແຕ່ງ ມາເປັນການປຸງແຕ່ງເສີມ ສ້າງມູນຄ່າເພີ່ມ ສ້າງໃຫ້ເສດຖະກິດຄອບຄົວເຮົາມີຄວາມເຂັ້ມແຂງ ມີຄວາມມີລາຍຮັບເພີ່ມຂຶ້ນ. ນອກຈາກການຜະລິດເຂົ້ານາປີແລ້ວ ກໍຈະໄດ້ຂາຍເຫຼົ້າເນາະພີ່ນ້ອງເນາະ. ຊ່ວງນີ້ກໍເປັນເທດສະການທີ່ວ່າເປັນບຸນສິນກິນທານ ບຸນເທດສະການອື່ນໆ ກໍຈະເປັນການຕ້ອງການຈາກຕະຫຼາດ ທ້ອງຕະຫຼາດ ຈາກສັງຄົມຢ່າງຫຼວງຫຼາຍ. ນັ້ນກໍຄືເຫຼົ້າຂາວ ສິ່ງທີ່ປະບໍ່ໄດ້ພີ່ນ້ອງເອີຍ. ເຫຼົ້າຂາວ ເຂົ້າໜຽວ ສຽງແຄນ ດັງຢູ່ບ່ອນໃດ ມີຢູ່ບ່ອນໃດ ນັ້ນກໍເປັນຄົນລາວ ຖືວ່າຄົນລາວຢ່າງແທ້ຈິງ ດຳລົງຊີວິດຢູ່ບ່ອນນັ້ນ. ຖືວ່າຊິຢູ່ຢູໂຣບ ຫຼືວ່າຊິຢູ່ຍີ່ປຸ່ນ ຫຼືວ່າຊິຢູ່ທ້ອງຖິ່ນໃດດັ່ງກ່າວ ຖ້າເກີດຢູ່ບ່ອນໃດ ຖ້າໄດ້ຍິນສຽງບ່ອນໃດ ວ່າແມ່ນຄົນລາວຢູ່ບ່ອນນັ້ນເນາະພີ່ນ້ອງເນາະ. ເອົ້າ ຄລິບນີ້ກໍຂໍຂອບອົກຂອບໃຈນຳເຈົ້າຂອງເພິ່ນທີ່ໃຫ້ຄວາມຮ່ວມໄມ້ຮ່ວມມືການສຳພາດການຕົ້ມເຫຼົ້າເນາະພີ່ນ້ອງເນາະ. ເອົາ ສະບາຍດີ. ສະບາຍດີ. ໂອເຄ ໂອເຄ ພີ່ນ້ອງ. ເອົ້າ ເລື່ອນມາກໍຢ່າລືມທັກທາຍ ສົ່ງກຳລັງໃຈໂດຍການກົດໄລກົດແຊໃຫ້ບ່າວກີນ້ອຍທາງຊ່ອງຢູທູບ ບ່າວກີນ້ອຍບ້ານນາພາເພີນເດີພີ່ນ້ອງເດີ. ຂອບໃຈທຸກຄົນ.